ກູຊິຕົ້ມຕົວເອງນີ້ ເຮັດໃຫ້ຕົວເອງລ່ຳເອງລວຍ ໃຫ້ມັນສວຍມັນງາມ. ມຶງເຫັນບໍ່ ກູງາມນີ້ ມຶງເຫັນບໍ່? ຢູ່ກັບມຶງນະ ສິ້ນຂາດໜ້າ ຜ້າຂາດຫຼັງ ສະແຕັກແຕ່ປ່ນແຕ່ແຈ່ວ ລວກຜັກ ອີຂຽວ ແມ່ ບັກຫ່າຄືຢ້ຳກະເດີກະລໍແທ້ ເຫັນແມ່ບໍ່ ອັນໃດລູກສອງລູກສາມບໍ່ພໍ ຢາກໄດ້ອີກ. ເອີ ເອົາໃໝ່ ມັນໃຫຍ່ກວ່າເກົ່າ. ໃຫຍ່ບໍ່? ເອີ ໃຫຍ່ຢູ່ແຕ່ສັ້ນ ມັນໃຫຍ່. ແມ່ ເຫັນແມ່ບໍ່ເມືອ ຍັງໃຫ້ສາຍໃຈກັບນ້ອງກັບພໍ່ ເມືອນຳພໍ່ເນາະແມ່. ຢຸດເນາະ ສາຍໃຈມຶງມານີ້ ຫາກູ ເອີຍ ແວວ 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 ລູກໄດ ລູກໄດ ລູກໄດ. ໂອ້ ຕ້ອງໄປໃສ? ສ່ວນມຶງ ມຶງກັບໄປ ເຂົ້າໃຈບໍ່? ໂອ້ ສ່ວນມຶງ ມຶງກັບໄປ. ໄດ້ຟັງກັນເມຍເວົ້າ ຟັງກໍຟັງນະເມຍມຶງເວົ້າ. ເມືອນຳພໍ່ຊະແມ່. ເປັນອີ່ຫຍັງ ຊິຕາຍຕິ? ຢາກເມືອນຳພໍ່ກັບນ້ອງ. ໂອ້ຍ ພໍ່ໄດ້ຟັງກັນເມຍເວົ້າ ເອົາມັນໄປໄວ້ ອຸໄທເອີຍ ພໍ່ຢາກຕາຍໃຫ້ຊິໄດ້ ຢຸດ ຢ່າໄປເສົ້າ ໃຫ້ອາ ໄປ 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 ໄປ. ໂອ້ຍ ຊິເປັນຊິຕາຍດີເນາະ ເປັນຈັ່ງໃດ? ໂອ້ຍ ເມຍເຄີຍຮັກ ເມຍເຄີຍຫວງ ເປັນຫຍັງນ້ອງນານ້ອງ ເມຍອ້າຍຈຶ່ງປ່ຽນໄປ. ເອີ ຈັກນັ້ນກໍດີຄືກັນ ພວກກູນີ້ປ່ຽນໄປ. ມຶງເບິ່ງແດ່ ຊຸດງາມໆ ມຶງເບິ່ງແດ່ ແຂນຕາມຶງແດ່ ບັກໜ້າໝາ ມຶງເບິ່ງແດ່ ຊຸດຂາດໆ. ກູຢາກກິນຫຍັງກູກໍໄດ້ກິນ ມີລົດງາມໆຂີ່ ໂທລະສັບກູກໍຊິໄປຊື້ໃໝ່ ຢາກສະແຕັກຫຍັງກູກໍສະແຕັກ ຢູ່ກັບມຶງສະແຕັກກັນແລ້ວ. ເອີຍ ເອີຍ ອີ່ຕົ້ນມັນ ວຽກບໍ່ເຮັດ ບໍ່ເຮັດວຽກ ກູເບື່ອ ກູເບື່ອ ບໍ່ເຮັດວຽກ ກູເບື່ອແຮງ. ມັນບໍ່ສຳບາຍໄດ໋ນີ້ໄດ໋. ເມຍເອີຍ ເມຍ ສວນວ່າປານນີ້ນ້ອງເຈັບປ່ວຍໄຂ້ ໄຂ້ມັນກໍໄປຕາຍໂລດ. ແຕ່ຫຼາຍປີນັ້ນນີ້ ເມຍອ້າຍເອີຍ ມັນໄຂ້ຊື່ໆ ກໍໄດ້ເປັນມະເຮັງກັນສຸດທ້າຍນະ. ນາງເອີຍ ນາງ ຄືນເມືອສາແກ່ມາເຈົ້າ ເຮືອນຫຼັງນ້ອຍກໍແມ່ນເຮືອນເດ້ນ້ອງ. ໄດ້ບໍ່ຫະ? ໂອ້ຍ ໃຫ້ກູໄດ້ບໍ່ຫາລ້ຽງຫາ? ມາຕອນຕະກີ້ນະ ຕອນປາແຫຼກກໍແບ່ງກັບມັນກິນ. ເອີ ກູກໍຫິວຄືກັນເນາະ. ບາດດຽວນີ້ມັນຍັງບໍ່ກິນຕອນປາແຫຼກ ກິນພິຊຊາ. ບໍ່ໄດ້ກິນຕອນປາແຫຼກ ປາແຫຼກຕອນບໍ? ກິນເສສວນ. ເມຍເອີຍ ເມຍ ຜົວນີ້ນ້ອງຮັກຕັ້ງແຕ່ນ້ອງ ຊ່າງອຽງກະເດີກະລໍແທ້. ໃຫ້ນາງປ່ຽນ ໃຫ້ນາງແປງ. ໄປ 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 ຟ້າວໜີ ດຽວຜົວກູມາເຫັນນີ້ ອັນຕະລາຍເດ້ ອັນຕະລາຍເດ້ມຶງນີ້. ເອີ ຜົວມຶງບໍ? ບັກອັນນີ້ຄືກັນ ໝາແສກແມ່ມຶງຍັງໄດ້ນີ້ ຮະ? ແສດແມ່ມັນໄດ໋ນີ້ ຜົວມຶງກໍຊິໃຫຍ່ເນາະ. ເມຍເອີຍ ເມຍຮູ້ບໍ່ນໍ ຜົວມອບສັງຂານ ແລະ ວິນຍານ ຍ້ອນຢາກເຫັນຄັນເມຍ. ມຶງຮູ້ແລ້ວກໍດີຄືກັນ ໃຫ້ມຶງກັບມາຕາຍນຳແມ່ ປັດຈຸບັນນອກຄອກນາ. ສຳລັບອີແວວຕາຄົນນີ້ ຊິບໍ່ກັບໄປທຸກໄປຍາກກັບມຶງ ເຂົ້າໃຈບໍ່ ຮະ? ມຶງຈື່ໃສ່ຫົວໄວ້ແດ່. ເອີ ໃຫ້ມຶງລວຍ ກູຊິລວຍ. ສຸດທ້າຍມຶງກໍຂາຍຄວາຍ. ເອີ ຍ້ອນວ່າມຶງບໍ່ລວຍ. ກູຫາຜົວໃໝ່ໄດ້ແລ້ວ ມັນໃຫຍ່ກວ່າເກົ່າ ເຂົ້າໃຈບໍ່ ຮະ? ມຶງນະມັນບໍ່ເອົາໃຈເຂົາ ເອົາໃຈບໍ່ເດີ. ເມຍເອີຍ ເມຍ ຄັນບໍ່ ບໍ່ຄືນ ຄັນເມືອຢາຍ ຜົວຂໍຕາຍຄັນລາກ່ອນເດີເມຍເອີຍ. ໂອ້ຍ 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 ມຶງຢ່າຊິມາຕາຍໃສ່ເຮືອນກູເດີ ມຶງໄປຕາຍຢູ່ເຮືອນນອກຄອກນາ. ໂອ້ຍ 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 ອີຫຍັງເປັນມະເຮັງຂັ້ນສຸດທ້າຍກໍຊິຕາຍໄວ້. ສຳລັບອີແວວຕາຄົນນີ້ ຊິບໍ່ກັບໄປທຸກໄປຍາກກັບມຶງອີກແລ້ວ. ມຶງຊິໄປຕາຍຫ່າຕາຍໂຫງໃສ່ກູບໍ່ສະອອນ. ສຳລັບອີສາຍໃຈ ມັນຊິຢູ່ກັບກູ. ສ່ວນມຶງນະ ກັບບ້ານນອກມຶງໄປເດີ. ເມືອບ້ານນອກບໍ? ເອີ. ບ້ານນອກຢູ່ໃສ? ບໍ່ຕ້ອງມາສະເໜີໜ້າ. ເມຍຄຳເອີຍ ຜົວຂໍວອນເດີນ້ອງເຈົ້າ ຄືນເມືອບ້ານແມ່ນຖິ່ນເດີ. ບໍ່ເມືອເວີຍ. ເຫັນຄັກແລ້ວບໍ່ບັດນີ້ ຮະ? ມຶງມາເກາະຊາຍກະໂປງກູກິນແມ່ນບໍ່? ຮະ? ມຶງໃຫ້ກູຫາລ້ຽງມຶງຕະຫຼອດຊີວິດຊັ້ນບໍ່? ເອີ. ນີ້ກູຢູ່ນີ້ສຸກສະບາຍ ຢາກກິນຫຍັງກະກິນ ເສື້ອຜ້າງາມໆກູກະໄດ້ໃສ່ ລົດຫຼູໆກູກະໄດ້ຂີ່. ມຶງໃຫຍ່ກູຮ້າຍເລີຍ. ຢູ່ນຳມຶງຫັ້ນນະ ຍ່າງ ຂີ່ລົດຖີບ. ຕອນນີ້ກູຖີບມຶງດຽວນີ້ ເຂົ້າໃຈບໍ່ ຮະ? ນາງເອີຍນາງ ຖ້າບໍ່ຄືນ ອ້າຍຊິເອົາລູກຜູ້ນີ້ກັບກ່ອນເດີເມຍ. ເອີ ໄປໂລດ. ດຽວຜົວໃໝ່ກູມາເຫັນມັນຊິອັນຕະລາຍເດ້ມຶງ. ເອົາມາໂລດ ກູຢາກພໍ້ຜົວໃໝ່. ເຫັນໜັງໜາມຶງນີ້ສອງສາມໂຕຢູ່ນີ້ນີ້ ມຶງຕາຍແລ້ວ ຄໍຂາດແລ້ວ ເຂົ້າໃຈບໍ່? ກູເມື່ອຍ ກູຊິໄປພັກຜ່ອນ. ອີແວວ ແວວ ແວວ ແວວ. ສ່ຽວ ແວວ ສ່ຽວ ສ່ຽວ ແວວ. ຖາມ ມື້ນີ້ຍິນບໍ່ແມ່ມຶງເວົ້າມື້ໜຶ່ງນີ້ ແມ່ມຶງວ່າແມ່ມຶງເມື່ອຍ ເມື່ອຍເຊີງນະ. ໄຫ້ໂລດສ່ຽວ ໄຫ້ ໄຫ້ ໄຫ້. ບັກໜ້າບໍ່ມັກດີ. ບາດນີ້ນ້ອງ ສວນມາທາງເບົາ ເຮັດຈັ່ງໃດເມຍຖິ້ມບໍ່ໃຫ້. ສຽງເອີ້ນສັ່ງກັນເມຍ ຊິໄປສັ່ງມັນຫຍັງ ມັນຍັງບໍ່ສັ່ງມຶງ ໄລ່ມຶງໜີຊະ. ກິນເບຍນະກູ. ແວວເອີຍແວວ ຜົວລາກ່ອນເດີເມຍ ຈົ່ງຢູ່ດີເດີນ້ອຍ. ຊິໄປລາມັນຫຍັງນີ້ສ່ຽວເອີຍ ມັນໄລ່ໜີຄືໝູຄືໝາ ຊິໄປລາມັນອີກ. ອ້າຍຊິຄືນກັນເມືອບ້ານ ພູມສະຖານຄັນບ້ານເກົ່າ ຄັນບ້ານເກົ່າ. ເມືອບ້ານເກົ່າກັບກູນີ້ອີກນີ້ ພາມຶງໄປຂີ້ໄປຍ່ຽວ. ໂອ້ຍ ແມ່ຊິຂໍພາລູກເຕົ້າ ກັບເມືອແລ້ວອີ່ແມ່ເຮົາ. ແມ່ກູເອີຍ ຄົງຊິບໍ່ຮູ້ນໍແມ່ ເຈົ້າວ່າລູກທຸກນໍສ່ຳໃດເດ້ນໍ. ແວວເອີຍແວວ ວ່າຂໍລາເລີລາໄລ ຊິອວຍຄືນແລ້ວເດີນ້ອງ. ຊິໄປລາເອົາຫົວມັນເຖາະ ແວວ ແຕ່ມັນເຫັນຊິລາເອົາມຶງ. ໃຫ້ມັນສົມໃຈມຶງຫັ້ນ. ຈອງຢູ່ນີ້ເດີໄທ ຄັນເມຍແພງທີ່ອ້າຍຮັກ ທີ່ອ້າຍ ໂອ້ຍ ຮັກ ຮັກ ຮັກມັນຫຍັງ ມັນເຮັດຊິຮັກມຶງ ໄລ່ໜີຄືໝູຄືໝາ. ອັນໃດກໍບອກມາຂໍ ອ້າຍຂໍລາເດີນາດນ້ອງເອີຍ. ອ້າຍຂໍລາເດີນາດນ້ອງເອີຍ ຄັນເມຍອ້າຍຈອງຢູ່ດີເດ້ນ້ອງເອີຍ ເດີແມ່ເອີຍ. ຂອບໃຈເດີແມ່ໃຫຍ່ ທີ່ເອົາປັດໄຈມາໃຫ້ 10,000 ກີບ ຂໍໃຫ້ຄືນໄປຮ້ອຍລ້ານພັນລ້ານເດີແມ່ເດີ. ແມ່ກ່ອນຊິລົບລາວຕ່າວບ້ານ ໃຫ້ເດີນທາງດ້ວຍຄວາມສະຫວັດດີພາບເດີແມ່ເດີ ປາສະຈາກໂລກໄພໄຂ້ເຈັບ ອາຍຸ ວັນໂນ ສຸຂັງ ພະລັງ. ສ່ຽວ ໄປສ່ຽວໄປ ເມືອບອກ ຊິບອກອີ່ແມ່ຈັ່ງໃດບັດນີ້? ບອກອີ່ແມ່ວ່າ ສາວແວວນີ້ໄລ່ເຮົາ ເອົາຜົວໃໝ່ສອນ ນອນກີ້ງແມ່ນກອມສອນ ເຮົາບໍ່ເຊື່ອສາຍຕາຄຳເວົ້າຂອງເມຍເດ້ສ່ຽວ. ປາດເຖາະສ່ຽວໄປ ໄປເມືອ ຊັ້ນສ່ຽວເມືອ ເມືອ ບ້ານ ຕາມລູກຫຼານໄປ. ມັນບໍ່ຮັກກໍບໍ່ເອົາມັນດອກ ອີ່ແວວຕາຂອງນ້ອຍ ໄປຫາເອົາບ້ານບາກພຸ້ນ ຄືຊິມີຂອງໃຫຍ່.